ມານິນທານ້ອງອັນນາທຸກຄົນເນາະ ຢ່າປາກ. ສະບາຍດີທຸກຄົນເນາະ, ມື້ນີ້ສາວອນຈະມາເລົ່າເລື່ອງຂອງນ້ອງອັນນາ ເພິ່ນເປັນຄົນແນວໃດ ແລ້ວສາວອນລ້ຽງເພິ່ນມາແບບໃດ. ບອກກ່ອນເດີວ່າ ສາວອນກໍບໍ່ແມ່ນແມ່ທີ່ດີທີ່ສຸດ ແຕ່ສາວອນກໍພະຍາຍາມເຮັດໃຫ້ດີທີ່ສຸດເທົ່າທີ່ເຮົາເຮັດໄດ້. ຄືນ້ອງອັນນາລະແມ່ນກິນນົມແມ່ ເກີດມາກໍແມ່ນກິນນົມແມ່ມາເລີຍ ຈົນຄົບ 1 ປີ. ແລ້ວນ້ອງອັນນາເປັນຄົນທີ່ແບບບໍ່ຂີ້ໄຫ້ ລ້ຽງງ່າຍ ຢູ່ນຳໃຜກໍຢູ່ ໃຜເອົາກໍຢູ່. ແບບເວລາແມ່ພາໄປຫຼິ້ນໄປທ່ຽວ ຫຼືວ່າໄປເຫັນສິ່ງຂອງທີ່ອັນນາຢາກໄດ້ ບໍ່ເຄີຍໄຫ້ເອົາຈັກເທື່ອທຸກຄົນ. ມີແຕ່ຖາມວ່າ ແມ່ ອັນນາຢາກໄດ້ອັນນີ້ ແມ່ຊື້ໃຫ້ລູກແດ່. ຫຼັງຈາກນັ້ນການຕັດສິນໃຈມາຢູ່ທີ່ແມ່ແລ້ວວ່າແມ່ຊິຊື້ໃຫ້ຫຼືບໍ່ຊື້ໃຫ້ຫັ້ນນະ. ສາວອນກໍຈະໄປຖາມລາຄາກ່ອນ ມັນເໝາະສົມບໍ່ ລາຄາເທົ່ານີ້ຫັ້ນນະ. ຖ້າມັນລາຄາສູງ ສາວອນກໍຈະບອກນ້ອງອັນນາວ່າ ລູກ ມັນແພງ ບໍ່ຊື້. ລູກກໍແບບ ໂອເຄ ບໍ່ຊື້. ທຸກຄົນເຊື່ອບໍ່ ອັນນາບໍ່ເຄີຍນັ່ງໄຫ້ແລ້ວຂັດແມ່ ແບບວ່າຖີບຂາໂຕເອງແບບເກືອກລົງຂີ້ດິນນະ ບໍ່ເຄີຍເລີຍ. ສາວອນບໍ່ເຄີຍດ່າລູກ ບໍ່ເຄີຍຮ້າຍ ບໍ່ເຄີຍຕີລູກ. ຮູ້ສຶກວ່າຕີກໍເທົ່ານັ້ນ ສຸດທ້າຍຄົນທີ່ເຈັບກໍຄືເຮົາ. ແຕ່ອັນທີ່ບອກຍາກກໍມີເນາະທຸກຄົນ ນັ້ນກໍຄືບອກກິນເຂົ້ານະຍາກ ຍາກ ບອກນອນນີ້ຍາກ ບອກຕື່ນນີ້ກໍຍາກ. ແຕ່ວ່າໂດຍລວມແລ້ວນ້ອງອັນນາເປັນຄົນທີ່ແບບວ່າລ້ຽງງ່າຍເນາະທຸກຄົນ. ເປັນບຸນຂອງສາວອນທີ່ແບບວ່າເຮົາລ້ຽງລູກມາຄົນດຽວ ແລ້ວລູກກໍເປັນຄົນທີ່ແບບວ່າຄ່ອນຂ້າງວ່າ ກະໂອເຄສຳລັບເຮົາ. ກໍຈະມີຂໍ້ທີ່ງ່າຍ ຂໍ້ທີ່ຍາກປະປົນກັນໄປ. ແລ້ວທຸກຄົນເດ ມີປະສົບການແນວໃດ ແບບລ້ຽງລູກຈັ່ງໃດ?